ມື້ນີ້ຈູຈ້າງມາຢາມນາງນ້ອຍທີ່ເປັນອຳມະພາດເນາະ ທີ່ກິນແຮັບປີ້ວັນຂອງເຮົາ ຊ່ວຍໄດ້ ເພາະວ່າລາວເປັນໄດ້ປີໜຶ່ງ ຍ່າງບໍ່ໄດ້ ນອນເກືອບຢູ່ຂີ້ດິນເລີຍ ແຕ່ມື້ນີ້ມາກິນແຮັບປີ້ວັນໄດ້ກ່ອງໜຶ່ງ ລາວໜີໄດ້ ຍ່າງໄດ້ ລຸກຂຶ້ນໄດ້ ແຕ່ລາວກິນມື້ອີກສາມກັບ ປະມານ 3-4 ເດືອນນີ້ ລາວຍ່າງໄດ້ແລ້ວ. ເອົາ ຍ່າງລອງເບິ່ງ ຍ່າງລອງເບິ່ງອີກຄັ້ງເບິ່ງດູ ຍ່າງລອງເບິ່ງ ຍ່າງໄດ້ແລ້ວ ແຕ່ກ່ອນຍ່າງບໍ່ໄດ້ເລີຍເດ້. ໂອ້ ບໍ່ເປັນຫຍັງ ເກັ່ງ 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 ສູ້ໆ ສູ້ໆ ຍ່າງໄດ້ແລ້ວ ຍ່າງໄດ້ແລ້ວ. ນາງນ້ອຍນີ້ເປັນອຳມະພາດເດີ ຍ່າງບໍ່ໄດ້ປີໜຶ່ງເດີ ມື້ນີ້ມາກິນແຮັບປີ້ວັນຍ່າງໄດ້ແລ້ວ ມື້ນີ້ຈູຈ້າງມາຢາມລາວ ລາວຢູ່ເມືອງງອຍ ຢູ່ໄກສຸດ ສຸດເມືອງລາວເລີຍ ແຕ່ລາວດຽວນີ້ລາວກິນໄດ້ແລ້ວ ມາຈັບຊ່ອຍແມ່ສູ ລາວຍ່າງໄດ້ແລ້ວ ເອົາ ບໍ່ຈັບຢາກໍໄດ້ລູກ ບໍ່ຈັບຢາກໍໄດ້ ລາວຍ່າງໄດ້ເດ້ ລາວຍ່າງເອງ ລຸກເອງ ຍ່າງໄປທາງພຸ້ນໂລດ ບໍ່ຍ່າງມານີ້ກໍໄດ້ລູກ. ເກັ່ງ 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 ຍ່າງໄປໂລດ ຍ່າງໄປນັ້ນກໍໄດ້ ຜູ້ງາມຂຶ້ນແລ້ວເດີນີ້ນະ ຫັ້ນ ຜູ້ງາມຂຶ້ນແລ້ວ ຈັ່ງໃດຊິເປັນຄົນເກັ່ງແລ້ວ ຍ່າງໄດ້ແລ້ວ ເຮົາຕິດຕາມລາວເບິ່ງ ແຕ່ກ່ອນລາວຍ່າງບໍ່ໄດ້ເລີຍເດີ ດຽວນີ້ລາວຍ່າງເອງໄດ້ແລ້ວ. ຍ່າງກັບມານີ້ ກັບມານີ້ ເມື່ອຍແລ້ວກໍກັບມານີ້ ສູ້ໆ ມື້ນີ້ຈູຈ້າງເບິ່ງຕົວຈິງ ມາເບິ່ງຕົວຈິງເລີຍ ບໍ່ໄດ້ຕົວະໃຜເດີ ເບິ່ງໂລດ ຈັ່ງໃດກໍຊິງາມຂຶ້ນ ຊິພາໄປໄທເດີ ຊິພາໄປຫາປະທານເລີຍ ນັ່ງເອົາລູກ ສ່ຳນີ້ແລ້ວ ພໍແລ້ວ ພໍແລ້ວ. ບັດຍາມເພິ່ນ